ໃນງານບຸນນະມັດສະການຫໍຫຼັກເມືອງແຂວງອັດຕະປືປະຈຳປີ 2026 ທີ່ພວມດຳເນີນໄປຢ່າງເບີກບານມ່ວນຊື່ນໃນຂະນະນີ້. ກິດຈະກຳໜຶ່ງທີ່ໄດ້ຮັບຄວາມສົນໃຈຈາກມວນຊົນ ແລະ ນັກທ່ອງທ່ຽວ ກໍຄືການວາງສະແດງ ແລະ ຈຳໜ່າຍສິນຄ້າທ້ອງຖິ່ນ ທີ່ທາງສະພາການຄ້າ ແລະ ອຸດສາຫະກຳແຂວງໄດ້ຮ່ວມກັບພາກສ່ວນທີ່ກ່ຽວຂ້ອງຈັດຂຶ້ນ. ໂດຍມີບັນດາຫ້າງຮ້ານ, ກຸ່ມການຜະລິດ ແລະ ຜູ້ປະກອບການພາຍໃນແຂວງ ນຳເອົາຜະລິດຕະພັນຂອງຕົນມາວາງສະແດງ ແລະ ຈຳໜ່າຍຢ່າງຫຼວງຫຼາຍ. ຕໍ່ກັບການຈັດງານດັ່ງກ່າວ, ທີມງານຂ່າວພວກເຮົາໄດ້ມີໂອກາດສຳພາດທ່ານ ບົວຄຳ ຄັນທະໄຊໂຍ ຄະນະບໍລິຫານງານສະພາການຄ້າແຂວງ, ເຊິ່ງເພິ່ນໄດ້ກ່າວເຖິງຈຸດປະສົງສຳຄັນຂອງການເປີດງານວາງສະແດງສິນຄ້າໃນຄັ້ງນີ້ວ່າ. ເຈົ້າ, ຂ້າພະເຈົ້າຊື່ ບົວຄຳ ຄັນທະໄຊໂຍ ເປັນຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງອັດຕະປືເນາະ, ໂດຍໄດ້ຮັບມອບໝາຍຈາກຄະນະນຳຂອງສະພາການຄ້າ ແລະ ອຸດສາຫະກຳແຂວງອັດຕະປື ໃຫ້ມາບອກຂ່າວເນາະ ຕໍ່ພໍ່ແມ່ພີ່ນ້ອງປະຊາຊົນຊາວຄ້າຂາຍ ແລະ ບໍລິສັດຫ້າງຮ້ານທີ່ສົນໃຈ ຢາກເອົາສິນຄ້າຂອງບັນດາທ່ານມາວາງສະແດງໃນຕະຫຼາດວາງສະແດງສິນຄ້າຂອງສະພາການຄ້າ ແລະ ອຸດສາຫະກຳແຂວງອັດຕະປືໃນຄັ້ງນີ້ເນາະ. ຈຸດປະສົງຫຼັກໃນການວາງສະແດງສິນຄ້າໃນຄັ້ງນີ້ ແມ່ນມີນະໂຍບາຍຂອງສະພາການຄ້າ ແມ່ນເພື່ອສົ່ງເສີມຜະລິດຕະພັນກະສິກຳ, ຜະລິດຕະພັນໂອດອບເນາະ ແລະ ຜະລິດຕະພັນອື່ນໆທີ່ເປັນຂອງຊາວແຂວງອັດຕະປືເນາະ ເພື່ອສົ່ງເສີມໃຫ້ຜະລິດຕະພັນສິນຄ້າຂອງແຂວງອັດຕະປືເຮົາ ໄດ້ມີຕະຫຼາດສົ່ງອອກ ແລະ ກະໄດ້ຕະຫຼາດກວ້າງຂວາງເນາະ, ໂດຍສະເພາະແມ່ນຕະຫຼາດທາງອອນລາຍເນາະ. ເປັນກິດຈະກຳໜຶ່ງທີ່ທາງສະພາການຄ້າໄດ້ມີນະໂຍບາຍຢາກສົ່ງເສີມ ແລະ ໃຫ້ເປັນຂົວຕໍ່ລະຫວ່າງຜູ້ຊື້ກັບຜູ້ຂາຍເນາະ ແລະ ກະຊອກຕະຫຼາດໃຫ້ສິນຄ້າກະເສດຂອງບ້ານເຮົາ ແລະ ກະສິນຄ້າມືເນາະ ຄືສິນຄ້າໂອດອບຕ່າງໆເນາະ ໃຫ້ມີບ່ອນຂາຍອອກເນາະ. ແລ້ວກະອີກບັນຫາໜຶ່ງກະຄື ສະພາການຄ້າຂອງພວກເຮົາ ແມ່ນການຈັດຕັ້ງໜຶ່ງເນາະ ທີ່ຂຶ້ນກັບທາງພະແນກການຄ້າ ແລະ ອຸດສາຫະກຳແຂວງອັດຕະປືເນາະ. ຖ້າຫາກວ່າບັນດານັກທຸລະກິດເນາະ ຊາວຄ້າຂາຍທີ່ຢາກເຂົ້າຮ່ວມງານເນາະ ແມ່ນສາມາດຕິດຕໍ່ພົວພັນກັບພວກເຮົາໄດ້ເນາະ. ເຊິ່ງຫ້ອງການຂອງພວກເຮົາຕັ້ງຢູ່ບ້ານໂພນສະຫວ່າງ ເມືອງສາມັກຄີໄຊ ແຂວງອັດຕະປືເນາະ. ຕິດຕໍ່ເບີໂທໄດ້ທີ່ 020-2229-2099 ເນາະ. ຈຸດປະສົງຫຼັກໆຂອງການເປີດງານວາງສະແດງສິນຄ້າພາຍໃນແຂວງຕິດພັນກັບງານບຸນນະມັດສະການຫໍຫຼັກເມືອງປະຈຳປີ 2026 ນີ້ ກໍເພື່ອເປັນການຊຸກຍູ້ ແລະ ສົ່ງເສີມຜະລິດຕະພັນທ້ອງຖິ່ນ, ສິນຄ້າກະສິກຳຫັດຖະກຳ ແລະ ສິນຄ້າໂອດອບຂອງແຂວງອັດຕະປືພວກເຮົາໃຫ້ເປັນທີ່ຮັບຮູ້ຢ່າງກວ້າງຂວາງ. ອັນທີສອງ ແມ່ນເພື່ອສ້າງໂອກາດ ແລະ ເປີດຊ່ອງທາງການຕະຫຼາດໃຫ້ຜູ້ປະກອບການຊາວກະສິກອນໄດ້ມີສະຖານທີ່ຈຳໜ່າຍສິນຄ້າ, ເຊິ່ງຈະເປັນການສ້າງລາຍຮັບ ແລະ ກະຕຸ້ນເສດຖະກິດພາຍໃນແຂວງ. ພ້ອມດຽວກັນນີ້ກໍເພື່ອເປັນການສ້າງສີສັນ ແລະ ບັນຍາກາດອັນເບີກບານມ່ວນຊື່ນໃຫ້ແກ່ງານບຸນປະເພນີອັນສຳຄັນຂອງແຂວງພວກເຮົາອີກດ້ວຍ. ສຳລັບງານວາງສະແດງສິນຄ້າດັ່ງກ່າວ ແມ່ນຈະເປີດໃຫ້ມວນຊົນໄດ້ເຂົ້າທ່ຽວຊົມ ແລະ ຊື້ຫາໄປຈົນເຖິງມື້ສິ້ນສຸດງານບຸນນະມັດສະການຫໍຫຼັກເມືອງ. ດັ່ງນັ້ນຈຶ່ງຂໍເຊີນຊວນພໍ່ແມ່ປະຊາຊົນ ແລະ ນັກທ່ອງທ່ຽວທີ່ເດີນທາງມາຮ່ວມງານບຸນ ຢ່າລືມແວ່ຊົມ ແລະ ອຸດໜູນສິນຄ້າຂອງຄົນລາວ ເພື່ອເປັນການສົ່ງເສີມເສດຖະກິດ ແລະ ເປັນກຳລັງໃຈໃຫ້ແກ່ຜູ້ປະກອບການພາຍໃນແຂວງອັດຕະປື. ໃນວັນທີ 29 ມີນາ 2026 ທ່າມກາງບັນຍາກາດອັນຟົດຟື້ນຂອງງານບຸນນະມັດສະການຫໍຫຼັກເມືອງແຂວງອັດຕະປື ໄດ້ມີອີກໜຶ່ງກິດຈະກຳສຳຄັນທີ່ໄດ້ຮັບຄວາມສົນໃຈຢ່າງຫຼວງຫຼາຍ, ນັ້ນຄືງານວາງສະແດງ ແລະ ຈຳໜ່າຍສິນຄ້າພາຍໃນແຂວງ, ເຊິ່ງຈັດຂຶ້ນໂດຍສະພາການຄ້າ ແລະ ອຸດສາຫະກຳແຂວງ, ພາຍໃຕ້ການຊີ້ນຳຂອງພະແນກອຸດສາຫະກຳ ແລະ ການຄ້າແຂວງອັດຕະປື. ໃນໂອກາດດັ່ງກ່າວ ໃຫ້ກຽດເຂົ້າຮ່ວມ ແລະ ນຳພາຢ້ຽມຊົມບູດສິນຄ້າໂດຍ ທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື ພ້ອມດ້ວຍບັນດາຄະນະນຳຂອງແຂວງ ເພື່ອເປັນການຊຸກຍູ້ ແລະ ໃຫ້ກຳລັງໃຈແກ່ບັນດາຜູ້ປະກອບການພາຍໃນທ້ອງຖິ່ນ. ງານວາງສະແດງຄັ້ງນີ້ມີການອອກຮ້ານທັງໝົດ 25 ບູດ, ປະກອບມີຜູ້ປະກອບການເຂົ້າຮ່ວມຫຼາຍກວ່າ 30 ຫົວໜ່ວຍ ແລະ ມີລາຍການສິນຄ້າຫຼາກຫຼາຍປະເພດທີ່ນຳມາສະແດງ 150 ລາຍການ, ເຊິ່ງລ້ວນແຕ່ເປັນຜົນຜະລິດທີ່ພົ້ນເດັ່ນຂອງແຂວງ. ສິ່ງທີ່ໜ້າສົນໃຈ ແລະ ເປັນນິມິດໝາຍອັນດີໃນງານຄັ້ງນີ້ ແມ່ນໄດ້ຮັບກຽດເຂົ້າຮ່ວມຈາກຄະນະຜູ້ແທນສຳນັກງານພານິດ ຈາກຈັງຫວັດອຸບົນລາຊະທານີ ແລະ ຈັງຫວັດສີສະເກດແຫ່ງລາຊະອານາຈັກໄທ. ຈຸດປະສົງຫຼັກຂອງການເດີນທາງມາຮ່ວມງານຂອງຄະນະຜູ້ແທນຈາກປະເທດໄທ ແມ່ນເພື່ອສຶກສາຄວາມເປັນໄປໄດ້ໃນການຮ່ວມມືດ້ານການຄ້າລະຫວ່າງປະເທດ, ພ້ອມທັງຊອກຫາຊ່ອງທາງໃນການນຳເອົາສິນຄ້າພາຍໃນແຂວງອັດຕະປື ກ້າວເຂົ້າສູ່ຕະຫຼາດປະເທດເພື່ອນບ້ານ. ການຈັດງານວາງສະແດງສິນຄ້າ ພ້ອມທັງການພົບປະແລກປ່ຽນກັບຄະນະຜູ້ແທນຈາກປະເທດເພື່ອນບ້ານໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການສົ່ງເສີມເສດຖະກິດການຄ້າຂອງແຂວງອັດຕະປື, ທັງເປັນການເປີດໂອກາດໃຫ້ຜູ້ປະກອບການລາວໄດ້ຍົກລະດັບມາດຕະຖານສິນຄ້າ ແລະ ຂະຫຍາຍເຄືອຂ່າຍທຸລະກິດຂອງຕົນອອກສູ່ສາກົນໃນອະນາຄົດ. ໃນໂອກາດບຸນນະມັດສະການຫໍຫຼັກເມືອງແຂວງອັດຕະປື, ໃນຕອນເຊົ້າຂອງວັນທີ 30 ມີນາ 2026 ນີ້, ບັນດາທ່ານການນຳພ້ອມດ້ວຍມວນຊົນໄດ້ພ້ອມໃຈກັນຮ່ວມພິທີຕັກບາດ ເນື່ອງໃນໂອກາດບຸນນະມັດສະການຫໍຫຼັກເມືອງຂອງແຂວງອັດຕະປື. ເຂົ້າຮ່ວມໃນພິທີອັນເປັນສິລິມົງຄຸນຄັ້ງນີ້ ໂດຍມີທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື, ພ້ອມດ້ວຍບັນດາທ່ານຄະນະນຳ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມຢ່າງພ້ອມພຽງ. ພິທີໄດ້ເລີ່ມຕົ້ນດ້ວຍການໄຫວ້ພະ, ຮັບສິນ ແລະ ຟັງທຳມະເທດສະໜາຈາກຄະນະສົງ. ຈາກນັ້ນທ່ານ ບຸນເຖິງ ດວງສະຫວັນ ພ້ອມດ້ວຍຄະນະນຳ ແລະ ພໍ່ແມ່ປະຊາຊົນກໍໄດ້ຮ່ວມກັນໃສ່ບາດຖວາຍສັງຄະທານແດ່ພະສົງ 30 ອົງ ເພື່ອສົ່ງເສີມວັດທະນະທຳຮີດ 12 ຄອງ 14 ໃຫ້ມີຄວາມຍືນຍົງ ແລະ ເພື່ອສ້າງຄວາມເປັນສິລິມົງຄຸນ, ຂໍພອນໃຫ້ແຂວງອັດຕະປືມີຄວາມສະຫງົບຮົ່ມເຢັນ ແລະ ມີຄວາມສົມບູນພູນສຸກຂອງປວງຊົນລາວພາຍໃນແຂວງ. ພາຍຫຼັງສຳເລັດການຕັກບາດແລ້ວ ກໍຍັງໄດ້ມີພິທີສູ່ຂວັນຜູກແຂນຮັບພອນ ເພື່ອເປັນຄວາມຢູ່ເຢັນເປັນສຸກ ແລະ ເປັນການສ້າງຄວາມສາມັກຄີຮັກແພງ, ປັດເປົ່າສິ່ງທີ່ບໍ່ດີອອກໄປ ແລະ ຮັບເອົາໂຊກລາບໄຊຊະນະເຂົ້າມາໃນຊີວິດ. ທັງນີ້ກໍເພື່ອສືບສານວັດທະນະທຳຮີດຄອງປະເພນີອັນດີງາມຂອງຊາດເຮົາໃຫ້ຍືນຍົງ, ທັງສ້າງຄວາມສາມັກຄີປອງດອງລະຫວ່າງການນຳແຂວງກັບພໍ່ແມ່ປະຊາຊົນໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ເປັນກຳລັງໃຈອັນສຳຄັນໃນການຮ່ວມແຮງຮ່ວມໃຈກັນພັດທະນາແຂວງອັດຕະປືໃຫ້ຈະເລີນກ້າວຂຶ້ນຢ່າງບໍ່ຢຸດຢັ້ງ. ໃນວັນທີ 29 ມີນາ 2026 ນີ້ ຢູ່ທີ່ຫໍຫຼັກເມືອງແຂວງອັດຕະປື ໄດ້ຈັດພິທີແຫ່ຂັນໝາກເບັງດອກໄມ້ທູບ ແລະ ທຽນ ເພື່ອນ້ອມນຳໄປຖວາຍສັກກາລະບູຊາ ແລະ ຄອບໄຫວ້ເສົາຫຼັກເມືອງ. ເນື່ອງໃນໂອກາດງານບຸນນະມັດສະການຫໍຫຼັກເມືອງປະຈຳປີ 2026 ເຊິ່ງເປັນປະເພນີອັນດີງາມ ແລະ ເປັນມິ່ງຂວັນທາງຈິດໃຈຂອງປະຊາຊົນບັນດາເຜົ່າໃນແຂວງ. ພິທີດັ່ງກ່າວໄດ້ຮັບກຽດຈາກຄະນະສົງ ແລະ ຄະນະນຳພັກລັດຂອງແຂວງ ພ້ອມດ້ວຍມວນຊົນເຂົ້າຮ່ວມຢ່າງໜາແໜ້ນ. ຝ່າຍຄະນະສົງນຳໂດຍພະເດດພະຄຸນຍາທ່ານໃຫຍ່ ສີສະຫວາດ ເທບວົງສາ ກຳມະການອົງການພຸດທະສາສະໜາສຳພັນລາວສູນກາງ, ປະທານອົງການພຸດທະສາສະໜາສຳພັນແຂວງອັດຕະປື, ພ້ອມດ້ວຍພະເຖລານຸເຖລະຈາກຫ້າເມືອງ. ຝ່າຍຄະນະນຳ ນຳໂດຍທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງ, ພ້ອມຄະນະນຳຂັ້ນແຂວງ ແລະ ເມືອງເຂົ້າຮ່ວມຢ່າງພ້ອມພຽງ. ຂະບວນການແຫ່ໄດ້ເລີ່ມຕົ້ນຈາກວັດຫຼວງລັດຕະນະລາມໄປຍັງຫໍຫຼັກເມືອງ ແລະ ແຫ່ອ້ອມສາມຮອບ ກ່ອນຈະປະກອບພິທີທາງສາສະໜາເຊັ່ນ ໄຕ້ທຽນບູຊາພະລັດຕະນະໄຕ, ຮັບສິນ, ສູດປະລິດຕະມົງຄຸນ ແລະ ຟັງທຳມະເທດສະໜາເພື່ອລະນຶກເຖິງຄຸນພະພຸດ, ພະທຳ ແລະ ພະສົງ. ຈາກນັ້ນຜູ້ເຂົ້າຮ່ວມຍັງໄດ້ນຳດອກໄມ້ທູບທຽນໄປວາງບູຊາເສົາຫຼັກເມືອງເພື່ອຂໍຄວາມສິລິມົງຄຸນ. ພາຍຫຼັງພິທີທາງສາສະໜາສຳເລັດແລ້ວ, ຄະນະນຳຂອງແຂວງໄດ້ນຳພາທ່ຽວຊົມງານວາງສະແດງສິນຄ້າ ແລະ ເທດສະການອາຫານປະຈຳປີ 2026 ເຊິ່ງມີ 25 ບູດ ແລະ ຫຼາຍກວ່າ 30 ບໍລິສັດເຂົ້າຮ່ວມ, ພ້ອມສິນຄ້າຫຼາກຫຼາຍກວ່າ 150 ລາຍການ ທັງຜະລິດຕະພັນກະສິກຳ, ອາຫານ, ເຟີນີເຈີໄມ້, ຫັດຖະກຳ ແລະ ສິນຄ້າອຸປະໂພກບໍລິໂພກອື່ນໆ. ການຈັດງານເທື່ອນີ້ມີຈຸດປະສົງເພື່ອສົ່ງເສີມການຄ້າ ແລະ ສ້າງໂອກາດໃຫ້ສິນຄ້າພາຍໃນແຂວງໄດ້ຂະຫຍາຍຕະຫຼາດທັງພາຍໃນ ແລະ ຕ່າງປະເທດ, ໂດຍຍັງມີນັກທຸລະກິດຈາກປະເທດໄທເຂົ້າຮ່ວມສຶກສາ ແລະ ຊອກຫາໂອກາດຮ່ວມມື. ໃນຕອນຄ່ຳຂອງວັນດຽວກັນ ຍັງໄດ້ມີການຄົບງັນດ້ວຍໝໍລຳໄຕ້ຈາກແຂວງຈຳປາສັກ ມາຮ່ວມສ້າງສີສັນເພື່ອໃຫ້ບັນຍາກາດງານເຕັມໄປດ້ວຍຄວາມຄຶກຄື້ນ ແລະ ມ່ວນຊື່ນ. ຜົນການປະກວດນາງສາວງາມອັດຕະປືປະຈຳປີ 2026 ຈາກ 20 ນ້ອງນາງສາວທີ່ເຂົ້າຮ່ວມການປະກວດຄື ອັນດັບທີ 1 ໄດ້ແກ່ຜູ້ເຂົ້າປະກວດໝາຍເລກ 19 ນາງ ເພັດມະນີ ສີສຸກ ແສນບັນດິດ ໂຮງຮຽນຄຸນມະນີຈັນ ເປັນຜູ້ສົ່ງເຂົ້າປະກວດ ພ້ອມທັງໄດ້ຮັບເງິນລາງວັນມູນຄ່າ 10 ລ້ານກີບ ພ້ອມດ້ວຍມົງກຸດມູນຄ່າ 6 ລ້ານກີບ ໂດຍການສະໜັບສະໜູນລາງວັນຈາກບໍລິສັດ ເດີ ປາຊີຟິກ. ຮອງອັນດັບ 1 ໄດ້ແກ່ຜູ້ເຂົ້າປະກວດໝາຍເລກ 1 ນາງ ທິບພາມີ ຈັນທະມາດ ເມືອງສາມັກຄີໄຊ ຮ່ວມກັບທ່ານນາງ ສີສະໝຸດ ໄຊຍະເສນາ ຕົວແທນເບຍລາວອັດຕະປື ເປັນຜູ້ສົ່ງເຂົ້າປະກວດ ໄດ້ຮັບເງິນລາງວັນ 7 ລ້ານກີບ ແລະ ຮອງອັນດັບ 2 ໄດ້ແກ່ຜູ້ເຂົ້າປະກວດໝາຍເລກ 14 ນາງ ອຳມອນແພງ ພິທັກ ເມືອງໄຊເສດຖາ ຮ່ວມກັບບໍລິສັດສຸກຈະເລີນໂຊກ ສົ່ງເສີມຂາເຂົ້າຂາອອກ ຈຳກັດຜູ້ດຽວ ສົ່ງເຂົ້າປະກວດ ໄດ້ຮັບລາງວັນ 5 ລ້ານກີບ. ສຳລັບເງິນລາງວັນຮອງອັນດັບ 1, ຮອງອັນດັບ 2 ແລະ ລາງວັນຊົມເຊີຍ 17 ລາງວັນ ພ້ອມສາຍສະພາຍມູນຄ່າທັງໝົດ 56 ລ້ານກີບ ໂດຍການສະໜັບສະໜູນຂອງບໍລິສັດວາງຕັດໄມ້ ນິງກຸບ ຈຳກັດຜູ້ດຽວ. ງານປະກວດນາງສາວງາມອັດຕະປືໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 28 ມີນາ 2026 ທີ່ຫໍຫຼັກເມືອງແຂວງອັດຕະປື ໂດຍໄດ້ຮັບກຽດເຂົ້າຮ່ວມງານຂອງທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີທ່ານ ບຸນເຖິງ ດວງສະຫວັນ ເລຂາພັກແຂວງອັດຕະປື ພ້ອມດ້ວຍຄະນະຮັບຜິດຊອບງານປະກວດ ຕະຫຼອດຮອດບັນດາມວນຊົນຊາວແຂວງອັດຕະປືເປັນຈຳນວນຫຼວງຫຼາຍທີ່ໄດ້ເຂົ້າຮ່ວມຊົມ, ຮ່ວມໃຫ້ກຳລັງໃຈບັນດານາງສາວງາມທີ່ໄດ້ເຂົ້າປະກວດ. ຈຸດປະສົງຂອງການຈັດງານປະກວດຄັ້ງນີ້ບໍ່ພຽງແຕ່ເປັນການເລືອກເອົາສາວງາມທີ່ມີຄວາມພ້ອມທັງຮູບຮ່າງໜ້າຕາ ແລະ ຄຸນສົມບັດເທົ່ານັ້ນ, ແຕ່ຍັງມີເປົ້າໝາຍສຳຄັນ ຄືເພື່ອເປັນການອະນຸລັກວັດທະນະທຳ, ສົ່ງເສີມການນຸ່ງຖືຜ້າໄໝລາວ ແລະ ຮີດຄອງປະເພນີອັນດີງາມຂອງທ້ອງຖິ່ນ ແລະ ສົ່ງເສີມການທ່ອງທ່ຽວ, ແຫຼ່ງທ່ອງທ່ຽວທີ່ເປັນເອກະລັກຂອງແຂວງອັດຕະປື ໃຫ້ເປັນທີ່ຮູ້ຈັກຢ່າງກວ້າງຂວາງ ແລະ ເປັນການສ້າງເວທີເປີດໂອກາດໃຫ້ໄວໜຸ່ມຍິງໄດ້ສະແດງຄວາມສາມາດ, ໄຫວພິບ ແລະ ຄວາມຮູ້ຮອບຕົວ. ເຊິ່ງບັນຍາກາດພາຍໃນງານປະກວດແມ່ນຮັກສາໄດ້ວັດທະນະທຳຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນ, ເຕັມໄປດ້ວຍແສງສີສຽງທີ່ສວຍສົດງົດງາມ. ບັນດານ້ອງນາງສາວງາມຕົວແທນຈາກພາກສ່ວນຕ່າງໆໃນທົ່ວແຂວງໄດ້ປາກົດຕົວໃນຊຸດປະຈຳເຜົ່າ ແລະ ຊຸດຜ້າໄໝທີ່ສວຍສົດງົດງາມ, ສະແດງໃຫ້ເຫັນເຖິງຄວາມປານີດຂອງສີມືການຕ່ຳແຜ່ນແພຂອງຊາວແຂວງອັດຕະປື. ງານປະກວດຄັ້ງນີ້ຈົບລົງດ້ວຍຄວາມປະທັບໃຈ, ສ້າງຮອຍຍິ້ມ ແລະ ຄວາມພາກພູມໃຈໃຫ້ແກ່ຊາວແຂວງອັດຕະປື, ເຊິ່ງຖືເປັນການຍົກລະດັບງານປະກວດລະດັບທ້ອງຖິ່ນໃຫ້ມີຄວາມສາກົນຫຼາຍຂຶ້ນ. ໃນລະຫວ່າງວັນທີ 18 ຫາວັນທີ 19 ມີນາ 2026 ນີ້, ຫ້ອງການເກັບກູ້ລະເບີດແຫ່ງຊາດປະຈຳແຂວງອັດຕະປືໄດ້ລົງເຜີຍແຜ່ຜົນຮ້າຍຂອງລະເບີດບໍ່ທັນແຕກ ແລະ ມີການທຳລາຍບົມໃຫຍ່ MK82 GPLD 500 ປອນ ທີ່ບ້ານໃຫຍ່ໝື່ນຫົວເມືອງ ເມືອງສາມັກຄີໄຊ ແຂວງອັດຕະປື. ທ່ານ ໄຊເສດຖາ ໂພສະຫຼາດ ຮອງຫົວໜ້າຫ້ອງການເກັບກູ້ລະເບີດແຫ່ງຊາດປະຈຳແຂວງອັດຕະປື ໄດ້ໃຫ້ຮູ້ວ່າ ການກວດກູ້ລະເບີດຂອງທີມງານກວດກູ້ແມ່ນເລີ່ມແຕ່ວັນທີ 2 ມີນາ 2026 ເປັນເນື້ອທີ່ຂອງປະຊາຊົນບ້ານໃຫຍ່ໝື່ນຫົວເມືອງ ເຊິ່ງມີເນື້ອທີ່ 17 ກວ່າເຮັກຕາ. ຜ່ານການກວດກູ້ມາຮອດວັນທີ 13 ມີນາ 2026 ທາງທີມງານກວດກູ້ໄດ້ກວດພົບລະເບີດບົມໃຫຍ່ຊະນິດ MK82 GPLD 500 ປອນ ເທົ່າກັບ 227 ກິໂລກຣາມ. ຕໍ່ກັບການກວດພົບດັ່ງກ່າວ, ທາງທີມງານໂຄງການເກັບກູ້ລະເບີດປະຈຳແຂວງໄດ້ລົງເກັບກຳຂໍ້ມູນນຳປະຊາຊົນທີ່ຈະໄດ້ຮັບຜົນກະທົບ, ເຊິ່ງມີ 22 ຄອບຄົວ, ມີປະຊາຊົນ 152 ຄົນ. ພາຍຫຼັງທີ່ໄດ້ເກັບກຳຂໍ້ມູນໄດ້ແລ້ວ, ທາງໂຄງການເກັບກູ້ລະເບີດຈະໄດ້ວາງແຜນທຳລາຍ ໂດຍນຳໃຊ້ທີມງານໂຄສະນາຄວາມສ່ຽງ ປະດົມຂົນຂວາຍປະຊາຊົນທີ່ຈະອົບພະຍົບ ແລະ ຊີ້ແຈງໃຫ້ປະຊາຊົນເຂົ້າໃຈຕໍ່ຜົນຮ້າຍຂອງບົມໃຫຍ່ດັ່ງກ່າວ, ເຊິ່ງມີຄວາມອັນຕະລາຍໃນຂອບເຂດ 1500 ແມັດ, ເປັນເຂດທີ່ມີຄວາມສ່ຽງສູງອາດເກີດອັນຕະລາຍ ແລະ ຜົນຮ້າຍຂອງລະເບີດບົມໃຫຍ່ທີ່ຈະຕ້ອງເຮັດການທຳລາຍກັບທີ່ບໍ່ສາມາດເຄື່ອນຍ້າຍໄດ້. ເພື່ອໃຫ້ປະຊາຊົນ ແລະ ຊຸມຊົນເຂົ້າໃຈເຖິງເຫດຜົນ ແລະ ຄວາມຈຳເປັນທີ່ຕ້ອງອົບພະຍົບຍ້າຍຊຸມຊົນອອກຈາກຂອບເຂດພື້ນທີ່ທີ່ມີຄວາມສ່ຽງ ເພື່ອຄວາມປອດໄພໃນການທຳລາຍບົມໃຫຍ່, ເພື່ອໃຫ້ປະຊາຊົນພາຍໃນບ້ານອ້ອມຂ້າງ ແລະ ບ້ານເປົ້າໝາຍໃຫ້ຄວາມຮ່ວມມືໃນການປະຕິບັດວຽກງານຄັ້ງນີ້ໃຫ້ບັນລຸຕາມແຜນທີ່ກຳນົດໄວ້. ການທຳລາຍລະເບີດບົມໃຫຍ່ຊະນິດ MK82 GPLD 500 ປອນ ເທົ່າກັບ 227 ກິໂລກຣາມ ແມ່ນໄດ້ຈັດຕັ້ງປະຕິບັດຢ່າງຮັດກຸມ, ເຊິ່ງໄດ້ຮ່ວມມືກັບອົງການຈັດຕັ້ງ ປກສ ແລະ ທີມງານໂຄງການເກັບກູ້ລະເບີດປະຈຳແຂວງ. ໃນນັ້ນໄດ້ຈັດແບ່ງຈຸດຍາມໃນ 11 ຈຸດ ໃນຂອບເຂດຄວາມສ່ຽງ, ພ້ອມໄດ້ເປີດເສັ້ນທາງສັນຈອນ. ການທຳລາຍຄັ້ງນີ້ແມ່ນນຳໃຊ້ຄວາມແຮງຕ່ຳ, ໃຊ້ເວລາຫຼາຍກວ່າ 1 ຊົ່ວໂມງ ແລະ ໄດ້ທຳລາຍສຳເລັດ 100 ສ່ວນຮ້ອຍ. ພາຍຫຼັງທຳລາຍແລ້ວ ໄດ້ກວດສອບການແຕກຂອງບົມຄັ້ງນີ້ ແມ່ນຖືກຕ້ອງຕາມເຕັກນິກທີ່ສຳຄັນ 100 ສ່ວນຮ້ອຍ ແລະ ການອົບພະຍົບປະຊາຊົນແມ່ນປອດໄພ 100 ສ່ວນຮ້ອຍ. ວັນທີ 19 ມີນາ 2026 ບໍລິສັດສະຕາໂທລະຄົມ ສາຂາແຂວງອັດຕະປື ໄດ້ຈັດພິທີແຫ່ຄາລາວານໂຄສະນາບໍລິການຂົນສົ່ງຢູນິເທວ. ຂະບວນຄາລາວານປະກອບດ້ວຍລົດຂົນສົ່ງຢູນິເທວ ແລະ ລົດຈັກເປັນຈຳນວນຫຼາຍ ເດີນທາງຜ່ານຖະໜົນສາຍຫຼັກ ເພື່ອສ້າງຄວາມສົນໃຈໃຫ້ກັບປະຊາຊົນ. ນຳພາຂະບວນແຫ່ຄາລາວານໂດຍທ່ານ ຂຽວສົມພອນ ແສງວໍລະບຸດ ອຳນວຍການຕະຫຼາດບໍລິສັດສະຕາໂທລະຄົມ ສາຂາແຂວງອັດຕະປື ພ້ອມດ້ວຍຄະນະ ແລະ ພະນັກງານຢູນິເທວເຂົ້າຮ່ວມ. ທ່ານ ຈັນທະວົງ ຄຳສຸວັນ ຮອງອຳນວຍການຕະຫຼາດບໍລິສັດສະຕາໂທລະຄົມ ສາຂາແຂວງອັດຕະປື ໄດ້ໃຫ້ຮູ້ວ່າ ການຈັດກິດຈະກຳຄັ້ງນີ້ແມ່ນເພື່ອໃຫ້ປະຊາຊົນໄດ້ຮັບຮູ້ເຖິງການພັດທະນາຂົນສົ່ງທີ່ເຊື່ອມໂຍງກັບເທັກໂນໂລຊີສື່ສານຍຸກໃໝ່, ເຊິ່ງສາມາດຕອບສະໜອງຄວາມຕ້ອງການຂອງພາກທຸລະກິດ ແລະ ປະຊາຊົນໄດ້ຢ່າງມີປະສິດທິພາບ. ນອກຈາກນີ້, ຂະບວນການແຫ່ຄາລາວານຄັ້ງນີ້ຍັງໄດ້ລົງຈຸດໂຄສະນາຢູ່ຕະຫຼາດຫຼັກ 3 ເພື່ອຈັດກິດຈະກຳສົ່ງເສີມການບໍລິການຂົນສົ່ງ, ໂດຍມີການແຈກໃບປິວເປັນທີ່ລະນຶກກ່ຽວກັບການຂົນສົ່ງ ແລະ ເຄືອຂ່າຍສື່ສານ, ສ້າງຄວາມໃກ້ຊິດລະຫວ່າງບໍລິສັດກັບປະຊາຊົນໃນພື້ນທີ່. ກິດຈະກຳດັ່ງກ່າວບໍ່ພຽງແຕ່ຊ່ວຍກະຕຸ້ນການຮັບຮູ້ການຂົນສົ່ງເທົ່ານັ້ນ, ແຕ່ຍັງສະທ້ອນໃຫ້ເຫັນຄວາມມຸ່ງຫວັງຂອງຢູນິເທວໃນການພັດທະນານະວັດຕະກຳດ້ານການຂົນສົ່ງ ແລະ ການສື່ສານ ເພື່ອສະໜັບສະໜູນການເຕີບໂຕທາງເສດຖະກິດຂອງບໍລິສັດສະຕາໂທລະຄົມ ສາຂາແຂວງອັດຕະປືໃນອະນາຄົດ. ປັດຈຸບັນສາຂາຂົນສົ່ງບໍລິສັດສະຕາໂທລະຄົມທົ່ວແຂວງອັດຕະປືມີທັງໝົດ 14 ຕົວແທນ ແລະ ມີສີ່ປ່ອງບໍລິການ, ໃນນັ້ນ ເມືອງສາມັກຄີໄຊມີເຈັດຕົວແທນບໍລິການ, ເມືອງໄຊເສດຖາມີສາມຕົວແທນ, ເມືອງຊານໄຊມີໜຶ່ງຕົວແທນ, ເມືອງພູວົງມີໜຶ່ງຕົວແທນ ແລະ ເມືອງສະໜາມໄຊມີສອງຕົວແທນບໍລິການ. ຂະບວນການແຫ່ຄາລາວານດັ່ງກ່າວປະກອບດ້ວຍການຕົບແຕ່ງສີສັນ ພ້ອມຕິດຕັ້ງເຄື່ອງສຽງປະຊາສຳພັນ ເພື່ອເຜີຍແຜ່ຂໍ້ມູນກ່ຽວກັບບໍລິການຂົນສົ່ງທີ່ວ່ອງໄວ, ປອດໄພ ແລະ ທັນສະໄໝຂອງຢູນິເທວ. ການແຂ່ງຂັນກິລາບານເຕະຊາຍນັກຮຽນຊັ້ນມັດທະຍົມທົ່ວແຂວງອັດຕະປືປະຈຳປີ 2026 ຊິງຂັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ເປີດຢ່າງເປັນທາງການໃນຕອນບ່າຍຂອງວັນທີ 11 ມີນາ 2026 ທີ່ເດີ່ນກິລາບານເຕະໂຮງຮຽນ ມສ ຈັນທາ ໂດຍການເຂົ້າຮ່ວມເປັນປະທານຂອງທ່ານ ອຸດົມສິນ ສີສະນົນ ກຳມະການພັກແຂວງ, ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີຕາງໜ້າຈາກຫ້ອງການສຶກສາທິການ ແລະ ກິລາຫ້າຕົວເມືອງ, ຄະນະກຳມະການຕັດສິນ, ຄູຝຶກ ພ້ອມດ້ວຍທັບນັກກິລາເຂົ້າຮ່ວມ. ໃນພິທີ, ທ່ານ ສົມຈິດ ແສງກະເລົາ ຮັກສາການຫົວໜ້າຂະແໜງກິລາກາຍກຳ, ພະລະ ແລະ ສິລະປະສຶກສາ ໄດ້ລາຍງານກ່ຽວກັບການກະກຽມຄວາມພ້ອມໃນການຈັດງານໃນຄັ້ງນີ້ວ່າ ເຊິ່ງການແຂ່ງຂັນໃນຄັ້ງນີ້ມີທັບນັກກິລານັກຮຽນຈາກຊັ້ນມັດທະຍົມທົ່ວແຂວງ, ທັບນັກກິລາເຂົ້າຮ່ວມທັງໝົດເກົ້າທີມ. ສຳລັບຮູບແບບການແຂ່ງຂັນແບ່ງອອກເປັນສອງສາຍແຂ່ງຂັນພົບກັນໝົດພາຍໃນສາຍ ເພື່ອຄັດເອົາທີໜຶ່ງ ແລະ ທີສອງຂອງແຕ່ລະສາຍເຂົ້າສູ່ຮອບສີ່ທີມສຸດທ້າຍ, ຮອບຮອງຊະນະເລີດ. ທີມຊະນະເລີດໃນຮອບນີ້ຈະເຂົ້າສູ່ຮອບຊິງຊະນະເລີດ ແລະ ທີມທີ່ເສຍຈະໄດ້ຊິງອັນດັບທີສາມ. ສຳລັບລາງວັນຊະນະເລີດຈະໄດ້ຮັບຂັນລາງວັນໜຶ່ງໜ່ວຍ ພ້ອມເງິນສົດ 12 ລ້ານກີບ, ຮອງຊະນະເລີດ ເງິນສົດ 10 ລ້ານກີບ, ອັນດັບສາມ ເງິນສົດ 8 ລ້ານກີບ, ອັນດັບທີສີ່ ເງິນສົດ 4 ລ້ານກີບ. ໂອກາດດັ່ງກ່າວ, ທ່ານ ອຸດົມສິນ ສີສະນົນ ໄດ້ກ່າວເປີດການແຂ່ງຂັນຢ່າງເປັນທາງການ, ພ້ອມທັງໄດ້ເນັ້ນໜັກໃຫ້ບັນດານັກກິລາທຸກຄົນ ຈົ່ງຍົກສູງສະປິລິດ, ຮູ້ແພ້ຮູ້ຊະນະ ແລະ ຮູ້ອະໄພ, ເຄົາລົບລະບຽບກະຕິກາຂອງການແຂ່ງຂັນຢ່າງເຄັ່ງຄັດ ເພື່ອສ້າງຄວາມສາມັກຄີລະຫວ່າງນັກຮຽນພາຍໃນແຂວງ ແລະ ເພື່ອເປັນການຄັດເລືອກເອົານັກກິລາທີ່ມີພອນສະຫວັນ ເຂົ້າສູ່ການເປັນນັກກິລາຕົວແທນຂອງແຂວງໃນອະນາຄົດ. ການແຂ່ງຂັນແມ່ນດຳເນີນຕັ້ງແຕ່ວັນທີ 11 ມີນາ ຈົນເຖິງວັນທີ 8 ເມສາ 2026 ຈຶ່ງຈະສຳເລັດ. ໃນຕອນເຊົ້າຂອງວັນທີ 6 ມີນາ 2026 ທີ່ເດີ່ນສວນສາທາລະນະແຂວງອັດຕະປື ໄດ້ຈັດພິທີສະເຫຼີມສະຫຼອງວັນແມ່ຍິງສາກົນທີ 8 ມີນາ ຄົບຮອບ 116 ປີ. ຕ່ວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ 2026 ຢ່າງສົມກຽດ ແລະ ເຕັມໄປດ້ວຍບັນຍາກາດຟົດຟື້ນ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ມີນາພອນ ໄຊຊົມພູ ຮອງເລຂາພັກແຂວງອັດຕະປື, ມີທ່ານນາງ ຈັນເພັດ ຈັນທະມາດ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງອັດຕະປື, ພ້ອມດ້ວຍການນຳພາກສ່ວນຕ່າງໆ ແລະ ເອື້ອຍນ້ອງແມ່ຍິງທົ່ວແຂວງເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານນາງ ຈັນເພັດ ຈັນທະມາດ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານ ແລະ ຜົນງານເດັ່ນຂອງສະຫະພັນແມ່ຍິງແຂວງໃນໄລຍະຜ່ານມາ, ເຊິ່ງສາມາດຍາດໄດ້ຜົນສຳເລັດຫຼາຍດ້ານທີ່ໜ້າຊື່ນຊົມ, ເປັນຕົ້ນແມ່ນດ້ານການເມືອງແນວຄິດ ໄດ້ເອົາໃຈໃສ່ເຜີຍແຜ່ມະຕິຄຳສັ່ງ ແລະ ເອກະສານສຳຄັນຂອງພັກລັດໄດ້ 19 ຄັ້ງ, ມີຜູ້ເຂົ້າຮ່ວມກວ່າ 6,900 ເທື່ອຄົນ, ຈັດປາຖະກະຖາມູນເຊື້ອວັນສຳຄັນຕ່າງໆ 15 ຄັ້ງ ແລະ ກິດຈະກຳຍ່າງເພື່ອສຸຂະພາບທີ່ມີຜູ້ເຂົ້າຮ່ວມກວ່າ 1,500 ຄົນ. ດ້ານການຈັດຕັ້ງສຳເລັດການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວແຂວງຄັ້ງທີ 9 ໃນທຸກຂັ້ນ 100 ສ່ວນຮ້ອຍ ແລະ ຂະຫຍາຍສະມາຊິກໃໝ່ໄດ້ 176 ຄົນ, ໄດ້ລົງໂຄສະນາຫາກົດໝາຍທີ່ກ່ຽວຂ້ອງກັບແມ່ຍິງ ແລະ ເດັກ ແລະ ປຸກລະດົມຕ້ານການໃຊ້ຄວາມຮຸນແຮງໃນຫຼາຍສິບບ້ານທົ່ວແຂວງ. ປັດຈຸບັນມີກຸ່ມທຶນຊ່ວຍເຫຼືອແມ່ຍິງຂັ້ນບ້ານ 20 ກຸ່ມ, ມີເງິນຝາກປະຢັດລວມກວ່າ 409 ລ້ານກີບ ແລະ ໄດ້ປ່ອຍສິນເຊື່ອເພື່ອພັດທະນາຄອບຄົວໃຫ້ແກ່ 37 ຄອບຄົວ. ຂະບວນການແຂ່ງຂັນ 3D ຜ່ານການປະເມີນຕົວຈິງ ສາມາດສ້າງຄອບຄົວ 3D ໄດ້ທັງໝົດ 3,601 ຄອບຄົວ. ໃນໂອກາດອັນສະຫງ່າລາສີ, ທ່ານນາງ ມີນາພອນ ໄຊຊົມພູ ໄດ້ຂຶ້ນກ່າວສຸນທອນພົດ ໂດຍໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງວັນແມ່ຍິງສາກົນ, ພ້ອມທັງຍ້ອງຍໍຊົມເຊີຍບົດບາດຂອງແມ່ຍິງແຂວງອັດຕະປືທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ. ນອກຈາກສຳເລັດພິທີການພາຍໃນງານ, ຍັງໄດ້ມີກິດຈະກຳສ້າງຂະບວນການທີ່ເບີກບານມ່ວນຊື່ນ, ເປັນຕົ້ນແມ່ນການເຕັ້ນແອໂຣບິກເພື່ອສຸຂະພາບ ແລະ ການສະແດງເຕັ້ນສີ່ຈັງຫວະລາວ, ລີລາ, ລີລາດ ຈາກສະມາຊິກແມ່ຍິງທີ່ເຂົ້າຮ່ວມໃນການຍ່າງເປັນຂະບວນຟົດຟື້ນ. ໃນວັນທີ 1 ມີນາ 2026 ຜ່ານມານີ້, ຄອບຄົວການນຳຂັ້ນສູງຮ່ວມກັບອົງການກາແດງແຂວງອັດຕະປື ລົງມອບເຄື່ອງຊ່ວຍເຫຼືອໃຫ້ແກ່ປະຊາຊົນທີ່ທຸກຍາກ ແລະ ຂາດເຂີນໃນເຂດຫ່າງໄກສອກຫຼີກ, ເພື່ອແນໃສ່ການບັນເທົາທຸກ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ. ມີ 238 ຄອບຄົວ ແລະ ນັກຮຽນໃນສອງບ້ານຂອງເມືອງສານໄຊ ຄື ບ້ານວັງຕັດນ້ອຍ ແລະ ບ້ານດາກບອກ, ມູນຄ່າກວ່າ 367 ລ້ານກີບ. ຕາງໜ້າຄອບຄົວການນຳຂັ້ນສູງຜູ້ມອບ ໂດຍທ່ານນາງ ມະນີວັນ ພົມມະທັດ, ມີທ່ານ ບຸນເຖິງ ດວງສະຫວັນ ກຳມະການສູນກາງພັກ, ເລຂາພັກແຂວງອັດຕະປື ແລະ ທ່ານ ບໍລິສຸດ ພົມມະໂຄດ ຫົວໜ້າອົງການກາແດງແຂວງອັດຕະປື ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຄື່ອງຊ່ວຍເຫຼືອທີ່ນຳໄປມອບໃນຄັ້ງນີ້ ເຊິ່ງລາຍການເຄື່ອງປະກອບມີ ເຄື່ອງນຸ່ງຫົ່ມ ແລະ ຜ້າຫົ່ມ 238 ຖົງ, ອຸປະກອນການຮຽນ ແລະ ເຄື່ອງອຸປະໂພກບໍລິໂພກ 238 ຖົງ, ອຸປະກອນຄົວເຮືອນ 238 ຊຸດ, ເກີບເດັກນ້ອຍ 238 ຄູ່, ເກືອກິນ 2,500 ກິໂລ ແລະ ອຸປະກອນກິລາສາມຊຸດ ແລະ ມອບເງິນສົດໃຫ້ບ້ານລະ 10 ລ້ານກີບ, ລວມ 20 ລ້ານກີບ. ໃນໂອກາດນີ້, ທ່ານ ບຸນເຖິງ ດວງສະຫວັນ ໄດ້ກ່າວສະແດງຄວາມຂອບໃຈຢ່າງສູງ ແລະ ຍ້ອງຍໍຊົມເຊີຍຕໍ່ນ້ຳໃຈອັນປະເສີດຂອງຄອບຄົວການນຳຂັ້ນສູງ ທີ່ໄດ້ໃຫ້ຄວາມສຳຄັນ ແລະ ເຂົ້າມາຊ່ວຍເຫຼືອພໍ່ແມ່ປະຊາຊົນໃນເຂດຫ່າງໄກສອກຫຼີກ, ເຊິ່ງຖືເປັນການປະກອບສ່ວນອັນສຳຄັນເຂົ້າໃນການແກ້ໄຂຄວາມທຸກຍາກ ແລະ ພັດທະນາຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນຢ່າງຕໍ່ເນື່ອງ. 事件情控说明书，关于君诚工业贸易有限公司发生的事件的说明。你们好，我叫蔡军，是君诚工业贸易进出口有限公司董事长。本公司已获得政府许可，在阿苏坡省沙拉塞县农村开发果树种植项目，总面积是94.33公顷。本人非常荣幸能够参与到沙拉塞县该项目的开发与森林修复工作中。 ບົດຖະແຫຼງແຈ້ງເຫດການທີ່ເກີດຂຶ້ນຂອງບໍລິສັດຈຸນເຊິນອຸດສາຫະກຳການຄ້າ. ສະບາຍດີ, ຂ້າພະເຈົ້າຊື່ ໄຊຈິນ ປະທານບໍລິສັດຈຸນເຊິນກະສິກຳການຄ້າສົ່ງອອກຂາເຂົ້າ ທີ່ໄດ້ຮັບອະນຸຍາດການພັດທະນາໂຄງການປູກໄມ້ໃຫ້ໝາກ ໝາກທຸລຽນ ຢູ່ບ້ານໜອງຫີນ ເມືອງສະໜາມໄຊ ແຂວງອັດຕະປື ເນື້ອທີ່ທັງໝົດ 94.33 ເຮັກຕາ. ຂ້າພະເຈົ້າມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການປະກອບສ່ວນຂອງການພັດທະນາ ແລະ ຟື້ນຟູປ່າຢູ່ເມືອງສະໜາມໄຊ. 关于事件起因是对于5.33公顷土地进行开发过程中，由于中国技术人员将机械设备带到该区域，在扩大苗丛规模，导致事件的发生。虽然公司与技术人员进行协调，但公司技术人员在获得党和政府正式许可，属于违规操作的情况下，擅自进行该区域的清理。 ພາຍຫຼັງທີ່ໄດ້ມີເຫດການເກີດຂຶ້ນຈາກການອະນາໄມພື້ນທີ່ໃນເນື້ອທີ່ 5.33 ເຮັກຕາ ທີ່ທາງວິຊາການຄົນຈີນໄດ້ນຳເອົາກົນຈັກເຂົ້າໄປອະນາໄມພື້ນທີ່ ເພື່ອຂະຫຍາຍສວນກ້າເບ້ຍໄມ້ໃນກວ້າງອອກອີກຕື່ມ. ທາງບໍລິສັດຈຸນເຊິນກໍໄດ້ປະສານສົມທົບກັບວິຊາການພາກສະໜາມ, ແຕ່ວ່າວິຊາການບໍລິສັດໄດ້ລົງມືອະນາໄມພື້ນທີ່ກ່ອນ ໂດຍບໍ່ໄດ້ຮັບການອະນຸຍາດຈາກພາກລັດ ເປັນລະເມີດຕໍ່ການຈັດຕັ້ງປະຕິບັດ. ສະນັ້ນ, ຕາງໜ້າໃຫ້ແກ່ບໍລິສັດຈຸນເຊິນອຸດສາຫະກຳການຄ້າ ຂໍຊີ້ແຈງຄືນໃຫ້ສື່ມວນຊົນທັງຫຼາຍຊາບວ່າ ຂ້າພະເຈົ້າຕາງໜ້າບໍລິສັດອອກມາຂໍໂທດຂໍອະໄພນຳບັນດາທ່ານແກນນຳພາກລັດທຸກໆຂັ້ນ ທີ່ທາງບໍລິສັດໄດ້ລະເມີດ ແລະ ບໍ່ໄດ້ປະຕິບັດຕາມການຊີ້ນຳຂອງພະນັກງານວິຊາການພາກສະໜາມ. 因此，我代表君成工业贸易进出口公司向党、政府、各界朋友道歉。由于公司未能严格遵守外勤人员的指导，导致该事件在社交媒体上传播，损害了党政府部门的形象，并引起了公众的误解。我代表公司对此事件承担全部责任。作为公司董事长，我承认将按照相关步骤和规章制度对受影响的民众进行补偿，直到处理完毕。同时，公司将继续按照规定进行土地清理及项目开发工作。最后，我保证此事件在未来不再发生，同时也呼吁在商洛山县投资的其他公司必须严格遵守、尊重各组织政府的规定。衷心希望党政部门、政府、社会各界人士对我们公司给予谅解，并理解此事件的真实说明。谢谢，对不起。 ຈຶ່ງພາໃຫ້ເກີດເຫດການເກີດຂຶ້ນຕາມທາງສື່ສັງຄົມອອນລາຍ. ຂ້າພະເຈົ້າຕາງໜ້າບໍລິສັດ ໄຊຈິນ ຂໍຮັບຜິດຊອບເຫດການທີ່ເກີດຂຶ້ນທັງໝົດ ຈາກທີ່ສື່ສັງຄົມອອນລາຍເຮັດໃຫ້ການນຳພັກລັດເສື່ອມເສຍ, ເຮັດໃຫ້ສັງຄົມບໍ່ເຂົ້າໃຈຕໍ່ເຫດການດັ່ງກ່າວທີ່ເກີດຂຶ້ນ. ດັ່ງນັ້ນ, ຂ້າພະເຈົ້າໃນຕາງໜ້າບໍລິສັດ ທັງເປັນປະທານບໍລິສັດ ຂໍຮັບຜິດຊອບຕໍ່ ກັບເຫດການດັ່ງກ່າວທີ່ເກີດຂຶ້ນ ແລະ ຈະໄດ້ໄປປະຕິບັດຕາມຂັ້ນຕອນ ແລະ ປະຕິບັດການໃນການຊົດເຊີຍຜົນກະທົບຜົນລະປູກຕ່າງໆ ໃຫ້ພໍ່ແມ່ປະຊາຊົນຈົນສຳເລັດ, ພ້ອມຈະສືບຕໍ່ອະນາໄມ ແລະ ພັດທະນາໂຄງການຕໍ່. ອີກເທື່ອໜຶ່ງ ຂໍຂ້າພະເຈົ້າຫວັງວ່າໃນການຕໍ່ໄປໜ້າ ຈະບໍ່ມີເຫດການດັ່ງກ່າວເກີດຂຶ້ນອີກ ແລະ ຝາກເຖິງບັນດາບໍລິສັດຕ່າງໆທີ່ມາລົງທຶນຢູ່ໃນເມືອງສະໜາມໄຊ ຕ້ອງປະຕິບັດ ແລະ ເຄົາລົບການຈັດຕັ້ງຂັ້ນເທິງ ຢ່າງຫວັງຢ່າງຍິ່ງວ່າການນຳພັກລັດ ແລະ ສັງຄົມຈະພິຈາລະນາຂໍອະໄພຕໍ່ພວກຂ້າພະເຈົ້າດ້ວຍ ແລະ ສັງຄົມຈະເຂົ້າໃຈຕໍ່ກັບການຊີ້ແຈງຂອງເຫດການດັ່ງກ່າວນີ້ດ້ວຍ. ຂອບໃຈ.